ບັດນີ້ຕູ້ບັງຊິມາແນະນຳວິທີການປົດລັອກ ໂທລະສັບນີ້ຈະເປັນໂທລະສັບທີ່ວ່າບໍ່ມີຍີ່ຫໍ້ມາເນາະ ມັນຈະເປັນ ZTE ແລ້ວກະໂທລະສັບເຄື່ອງນີ້ມັນຈະມີບັນຫາ ມັນມີບັນຫາກ່ຽວກັບອັນການນຳໃຊ້ຫັ້ນແຫຼະ ແລ້ວກະຕູ້ບັງຊິມາແນະນຳວິທີການປົດລັອກແບບບໍ່ຈຳເປັນໃຊ້ຄອມພິວເຕີເນາະ ແລ້ວກະດຽວຕູ້ບັງກຳລັງເປີດເຄື່ອງ ກຳລັງເປີດເຄື່ອງ ຈະລິຂະສິດໜ້ອຍໜຶ່ງເນາະ. ນີ້ຄືຕອນນີ້ມັນມີລະຫັດເນາະ ບໍ່ຮູ້ວ່າລະຫັດແມ່ນຫຍັງ. ຖ້າວ່າເຮົາປົດຫຼາຍມັນຈະຂຶ້ນເປັນແບບນີ້ເນາະ ມັນຈະຂຶ້ນອັນເປັນໜັງສືອັນເຂົາຈະຫ້າມນຳໃຊ້ຕໍ່ໄປ. ວິທີການປົດລັອກກໍຈະໄດ້ປິດເຄື່ອງເນາະ ປິດເຄື່ອງກ່ອນ ປິດເຄື່ອງແລ້ວກະ ພໍດີຕູ້ບັງໄປເຮັດໄຮ່ເຮັດນາມາ ແລ້ວກະຍັງບໍ່ໄດ້ອັນລ້າງມືເນາະ ກະເລີຍເປື້ອນ. ບັດນີ້ຕູ້ບັງຊິມາແນະນຳວິທີການປົດລັອກໂດຍບໍ່ອັນໃຊ້ຄອມພິວເຕີ. ຈັບກ້ອງໃຫ້ ຖືກ້ອງໃຫ້ໄດ້. ຈະນຳໃຊ້ສອງປຸ່ມເນາະ ຄືປຸ່ມເປີດປິດ ແລ້ວກະປຸ່ມອັນ ປຸ່ມລົດສຽງນີ້ພ້ອມກັນ ໜຶ່ງ ສອງ ສາມ ພ້ອມກັນແບບນີ້. ເມື່ອມັນຂຶ້ນໂລໂກ້ແບບນີ້ ໃຫ້ປ່ອຍປຸ່ມເປີດເຄື່ອງ ແລ້ວໃຫ້ຈັບປຸ່ມອັນລົດສຽງນີ້ຄ້າງໄວ້ແບບນີ້ເນາະ. ໃນເມື່ອມັນອອກມາແບບນີ້ ບັດນີ້ໃຫ້ເລື່ອນລົງມາເອົາອັນ Wipe Data Factory ເນາະ ຕົວນີ້ ແລ້ວກໍກົດປຸ່ມອັນໂຕເພີ່ມສຽງນີ້ຈະເປັນເລື່ອນຂຶ້ນ ໂຕລົດສຽງຈະເປັນເລື່ອນລົງເນາະ. ກົດປຸ່ມອັນໂຕນີ້ເປັນໂອເຄເນາະ ປຸ່ມພາວເວີເປັນໂອເຄບັດນີ້ ແລ້ວກໍເລື່ອນລົງ Factory Data Reset ເນາະ ຕົວນີ້ ນີ້ເນາະ ແລ້ວກໍໂອເຄ ບັດນີ້ລໍຖ້າການຣີເຊັດເຄື່ອງຂອງມັນ ມັນຈະລ້າງລະຫັດຜ່ານມັນນະ. ແລ້ວບັດນີ້ມາຮອດຂັ້ນຕອນນີ້ ບັດນີ້ໃຫ້ກົດປຸ່ມອັນພາວເວີນີ້ໜຶ່ງຄັ້ງ ບັດນີ້. ຕົວນີ້ຈະເປັນການປົດລັອກແບບບໍ່ໃສ່ອັນ ແບບບໍ່ນຳໃຊ້ຄອມພິວເຕີເນາະ. ບັນຫາທຸກສິ່ງທຸກຢ່າງມັນຈະຫາຍໄປ ມັນຈະເປັນການຣີເຊັດຄືຊື້ໃໝ່ເລີຍ. ຂັ້ນຕອນນີ້ຈະເປັນຂັ້ນຕອນການເລືອກພາສາ. ກໍຖືວ່າເປັນການກົດເນັກ ເນັກ ເນັກ ເນັກຕໍ່ໄປເນາະ. ສະກິບເນາະ ມີແຕ່ເນັກກັບສະກິບໄປເລື້ອຍໆເລີຍ. ເນັກ ສະກິບ ເນັກ ສະກິບໄປ. ເກັດສະຕາດ ກໍໜ້າຈະຜ່ານຕົວນີ້ນະ ໜ້າຈະຜ່ານ ໜ້າຈະບໍ່ຕິດອັນລະຫັດອື່ນໆຫັ້ນນະ. ນີ້ ໂກເອັດ ກໍຖືວ່າສຳເລັດເລີຍເນາະ ໄດ້ລະ. ຄລິບນີ້ກໍຈະມີແຕ່ສ່ຳນີ້ເນາະ ຜູ້ໃດທີ່ວ່າອັນຕິດຕາມຕູ້ບັງ ກໍເຮັດນຳຕູ້ບັງໄປເລີຍ. ກໍຈະຈົບແຕ່ສ່ຳນີ້ເນາະ ກໍຖືວ່າງ່າຍໆເນາະ ວິທີການປົດໂດຍບໍ່ໃຊ້ຄອມພິວເຕີນະ.